ຫຼືສາມາດຫາເງິນໄດ້ເນາະ ໃຫ້ກັນກັບຕົນເອງ ໃຫ້ເນາະ ໃນການເຂົ້ານຳເນາະ ຫຼືວ່າການຮັກສາກຳໄລນຳເນາະ. ຖ້າວ່າຕະຫຼາດເນາະ ຢູ່ໃນໂຊນທີ່ເຮົາບໍ່ຖະໜັດແລ້ວເນາະ ກໍຢາກໃຫ້ຜ່ານກ່ອນເນາະ ຫຼືວ່າຊະລໍກ່ອນເນາະ. ຕອນນີ້ກະກຳໄລເຮົາມາຢູ່ທີ່ 74.1 USDT ເນາະ ກະຖືກກີບກະຢູ່ທີ່ລ້ານປາຍເນາະ ກະຖືວ່າຢຸດໄດ້ແລ້ວໄດ໋ເນາະ. ໃຜທີ່ວ່າລົງທຶນຕ່ຳເນາະ ກະຢຸດສຶກສາກ່ອນ ກະຈະເປັນການດີເລີຍເນາະ. ແລ້ວເວລາໃນລັກສະນະຂອງຮູບແບບຕະຫຼາດເນາະ ເວລາທີ່ລາຄາ ອາຈານ ເມື່ອກີ້ວິນບໍ່ອາຈານ? ເມື່ອກີ້ນີ້ພໍດີເມືອເນື້ອນໜ້ອຍໜຶ່ງ ວິນບໍ່? ລາຄາເຄື່ອນທີ່ເນາະ ກໍຄືຢາກໃຫ້ເບິ່ງພາບລວມຂອງຕະຫຼາດໄປນຳເດີເນາະ ກໍຖືວ່າວິນເຣດມາຢູ່ເນາະ ໃຜທີ່ວ່າເຂົ້າຕາມຫຼັງເນາະ ດີແທ້ເນາະ. ສຳລັບນ້ອງນ້ອຍເຮົາເນາະ ຢາກໃຫ້ສຶກສາອາຊີບຄວາມຮູ້ໃຫ້ຫຼາຍເດີເນາະ ເພາະວ່າຢູ່ໃນຊ່ວງໄວຂອງເຈົ້າເນາະ ມັນຄ່ອນຂ້າງວ່າໄຟແຮງເນາະ ແລ້ວເວລາທີ່ເຈົ້າມີກຳໄລ ເຈົ້າຈະຕື່ນເຕັ້ນເນາະ ແລ້ວເວລາທີ່ເຈົ້າເສຍ ເຈົ້າຈະຄຸມຕົນເອງບໍ່ໄດ້. ສະນັ້ນເນາະ ໃນການທີ່ຫາເງິນໃຫ້ກັນກັບຕົນເອງໃນຊ່ວງໄວຂອງເຈົ້າເນາະ ເນັ້ນອາຊີບຄວາມຮູ້ໃຫ້ຫຼາຍເດີລູກເດີ ໃຜທີ່ວ່າຍັງນ້ອຍຢູ່ເນາະ. ໂອເຄທຸກຄົນເນາະ ສຳລັບອໍເດີນີ້ເນາະ ບວກກັບຕາມແຮງ ແລ້ວກໍຕາມຈັງຫວະເນາະ ໃນຊັ້ນນີ້ກໍຖືວ່າຈະຊື້ໄປຮອບໜຶ່ງເນາະ ກໍຖືວ່າເຂົາຊື້ໄດ້ຢູ່ ໃນສ່ວນເກນຢູ່ໃນລະຫວ່າງລາຄາ 142 ເນາະ ລາຄາ 142 ເນາະ ຈົນມາເຖິງໃນສ່ວນຂອງລາຄາ 142.54 ເນາະ ກໍຖືວ່າອັດຕາສະເລ່ຍເນາະ ຫຼືວ່າອັດຕາວິນເຣດກໍໄດ້ເຖິງ 95 ຢູ່ເນາະ. ເບິ່ງຕາມໂຊນໃຫ້ດີເດີເນາະ ເພາະວ່າຂ້ອຍເນັ້ນອະທິບາຍໄປພ້ອມເນາະ. ຖ້າວ່າໃນລັກສະນະຮູບແບບຕະຫຼາດເນາະ ເລີ່ມປັບປ່ຽນຮູບແບບຕະຫຼາດໄປ ກະຢາກໃຫ້ແຕ່ລະຄົນເນາະ ເບິ່ງຕາມຖານ ແລ້ວກໍຕາມໂຊນໃໝ່ໃຫ້ໄວເນາະ. ໂອເຄເນາະ ຖືວ່າວິນເຣດມາຢູ່ທີ່ 102.6 USDT ແລ້ວເນາະ ໃນຊ່ວງນີ້. ຖືວ່າກໍໂຊນເນາະ ໝາຍກອບໄວ້ກໍດີພວກເຈົ້າເນາະ ເວລາທີ່ວ່າເຮົາລົງທຶນ. ໂອເຄເນາະ ອໍເດີນີ້ຂໍຊະລໍກ່ອນເດີ. ຄວາມສ່ຽງຈະເລີ່ມຂຶ້ນມາຢູ່ທີ່ 10 ແລ້ວເນາະ ເພາະວ່າເວລາທີ່ແຮງຂາຍເນາະ ເລີ່ມເທຂາຍລົງມາ ແລ້ວກໍບວກກັບທີ່ແນ່ນອນເນາະ ໃນໂຊນລາຄານີ້ເນາະ ຍັງຢູ່ໃນໂຊນລາຄາກາງໆຢູ່ ກໍຄ້າຍໆຄືແບບລັກສະນະຂອງທອງຄຳເນາະ ທີ່ລາຄາເຄີຍຂຶ້ນໄປເນາະ ສຸດທີ່ຢູ່ທີ່ 50 ລ້ານເນາະ ແຕ່ວ່າຕອນນີ້ລົງມາຢູ່ທີ່ປະມານ 20 ລ້ານເນາະ. ກຸ່ມຄົນທີ່ຈະຊື້ຢູ່ໃນຊ່ວງກາງກໍມີເນາະ ແລ້ວພໍລາຄາທີ່ຫຼຸດລື່ນເນາະ ຈາກທີ່ວ່າຕົນເອງຊື້ໃນຊ່ວງກາງນັ້ນ ກະຢ້ານຕົນເອງຂາດທຶນ ກະອາດຈະທຳການເທຂາຍເນາະ. ສະນັ້ນເວລາທີ່ວ່າມີແຮງຂາຍເນາະ ບວກກັບໃນໂຊນເນາະ ກໍຄືໃຫ້ຈັບຢູ່ໃນໂຊນເກົ່າແທ້ໆເລີຍເນາະ. ເປັນຫຍັງເວລາຂອງອາຈານກັບເວລາຂອງນ້ອງມັນຕົງ? ແມັກໂມງບໍ່ຖືກເສີຍໆເນາະ ແມັກໂມງບໍ່ຖືກເສີຍໆເດີ. ໂອເຄທຸກຄົນເນາະ ອໍເດີໃນຊ່ວງທ້າຍເນາະ ອໍເດີນີ້ລາວກໍຈະຫາຢຸດກ່ອນເນາະ. ດຽວຈະຊື້ໄປຮອບໜຶ່ງເດີ ບວກກັບຕາມແຮງເນາະ ໃນຊ່ວງໂຊນສຳຄັນເນາະ ເວລາທີ່ເຂົ້າທຸກຄົນເນາະ ຢາກໃຫ້ເບິ່ງຕາມໂຊນໃຫ້ດີເດີເນາະ. ຖ້າວ່າຍັງຢູ່ໃນຊັ້ນທີ່ທຳການຊື້ເນາະ ສັງເກດເບິ່ງຈາກການປິດໂຕຂຶ້ນຂອງກຣາຟເນາະ ກໍຄືຢາກໃຫ້ລໍເຂົ້າຢູ່ໃນຊ່ວງນັ້ນເລີຍເນາະ ແລ້ວກໍເນັ້ນເອົາເນາະ. ໂດຍສະເພາະທີ່ເຮົາໃຊ້ທາມເຟຣມໃນ 1 ນາທີນີ້ເນາະ ຖ້າວ່າຈັງຫວະຕະຫຼາດເນາະ ຍັງຢູ່ໃນເກນທີ່ເຮົາເຫັນວ່າໃນໂຊນຂອງລາຄາເນາະ ຍັງເປັນຈຸດທີ່ທຳການຊື້ ຫຼືວ່າຈຸດທີ່ທຳການປິດໂຕຂຶ້ນເປັນຈຳນວນຫຼາຍຢູ່ເນາະ ເຮົາກະຈຶ່ງເຂົ້າເນາະ ຫຼືວ່າ